ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າຈະເວົ້າ ຫຼືວ່າຂໍແລກປ່ຽນກັບບັນດາທ່ານຜູ້ຊົມຫົວຂໍ້ໜຶ່ງ, ໂດຍສະເພາະແມ່ນຫົວຂໍ້ກ່ຽວກັບຊາວລາວຂອງພວກເຮົາ, ບໍ່ວ່າຈະຢູ່ຂອບແຄໃຈໃດ ຫຼືວ່າຢູ່ປະເທດໃດກໍຕາມໃນໂລກນີ້. ຂ້າພະເຈົ້າຄິດວ່າລະບອບການປົກຄອງນັ້ນ ມັນໝາຍເຖິງຮູບແບບ ແລະ ວິທີທີ່ລັດ ຫຼື ປະເທດໜຶ່ງໆ ຈັດຕັ້ງອຳນາດ ແລະ ບໍລິຫານການເມືອງການປົກຄອງ ເພື່ອຄວບຄຸມ ແລະ ບໍລິການປະຊາຊົນ. ແລະ ໃນໂລກນີ້ກໍມີຫຼາຍລະບອບການປົກຄອງດ້ວຍກັນ ເຊັ່ນວ່າ ລະບອບປະຊາທິປະໄຕ, ລະບອບສັງຄົມນິຍົມ, ລະບອບກະສັດ ຫຼືວ່າລະບອບລາຊາ ແລະ ລະບອບຜະເດັດການ ເປັນຕົ້ນ. ທີ່ສຳຄັນ ປະເທດລາວຂອງພວກເຮົານັ້ນກໍໄດ້ຜ່ານລະບອບກະສັດມາແລ້ວເຊັ່ນດຽວກັນ ທ່ານຜູ້ຊົມ. ແຕ່ສັງເກດເຫັນວ່າການສ້າງສາ ແລະ ພັດທະນາໃນເວລານັ້ນກໍຍັງບໍ່ສາມາດເຮັດໄດ້ດີເທົ່າທີ່ຄວນ. ດັ່ງນັ້ນ ຈຶ່ງມີການປ່ຽນແປງລະບອບການປົກຄອງເປັນລະບອບສັງຄົມນິຍົມແທນນັ້ນເອງ. ສິ່ງທີ່ຂ້າພະເຈົ້າຢາກເວົ້ານັ້ນກໍຄື ລະບອບການປົກຄອງນັ້ນມັນດີໝົດ ຖ້າຫາກວ່າລະບອບການປົກຄອງນັ້ນເຮັດເພື່ອຊາດ ແລະ ເພື່ອປະຊາຊົນ ຫຼືວ່າເພື່ອຄົນສ່ວນຫຼາຍນັ້ນເອງ. ເພາະສະນັ້ນ ຂ້າພະເຈົ້າຈຶ່ງບໍ່ຢາກຕຳໜິກ່ຽວກັບລະບອບການປົກຄອງ ທ່ານຜູ້ຊົມ. ແລະ ໃນໄລຍະຜ່ານມານັ້ນ ຂ້າພະເຈົ້າກໍໄດ້ສັງເກດເຫັນວ່າ ກໍມີກຸ່ມຄົນລາວຈຳນວນໜຶ່ງທີ່ເຄີຍອາໄສ ຫຼືວ່າເຄີຍມີອຳນາດໃນລະບອບກະສັດ ຫຼືວ່າລະບອບສັກດິນາໃນເມື່ອກ່ອນນັ້ນ. ໃນເວລາທີ່ພວກເຂົາຕໍ່ສູ້ກັບຝ່າຍປະເທດລາວນັ້ນ ແມ່ນພວກເຂົາບໍ່ສາມາດເອົາຊະນະຝ່າຍປະເທດລາວໄດ້. ເພາະສະນັ້ນຈຶ່ງເຮັດໃຫ້ພວກເຂົາເຕັ້ນໂຕນຍົນໜີ ຫຼືວ່າເອົາໂຕຫຼົບໜີໄປຢູ່ປະເທດອື່ນແທນ. ແຕ່ກຸ່ມຄົນເຫຼົ່ານີ້ກໍຍັງມີການເຄື່ອນໄຫວຕໍ່ຕ້ານ ໂຄ່ນລົ້ມໂຈມຕີລະບອບການປົກຄອງໃນປັດຈຸບັນຂອງປະເທດລາວເຮົາຢູ່. ພວກເຂົາໄດ້ພະຍາຍາມປຸກລະດົມຂົນຂວາຍໄວໜຸ່ມທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະແມ່ນຜູ້ທີ່ໄປອອກແຮງງານຢູ່ຕ່າງປະເທດນັ້ນ ໃຫ້ມີແນວຄິດຕໍ່ຕ້ານພັກ, ຕ້ານລັດ ແລະ ຮັບໃຊ້ພວກເຂົາ. ແຕ່ວ່າຂ້າພະເຈົ້າເອງກໍຢາກບອກຄົນກຸ່ມນີ້ວ່າ ຖ້າເປັນໄປໄດ້ກໍຂໍໃຫ້ຢຸດເຊົາເຄື່ອນໄຫວຕໍ່ຕ້ານລະບອບການປົກຄອງໃໝ່ນີ້ຊະ. ແລະ ຖ້າຫາກວ່າພວກທ່ານຍັງບໍ່ຢຸດເຊົາ, ຄິດວ່າຕົນເອງເກັ່ງແທ້, ກໍຄວນກັບມາເຄື່ອນໄຫວໃນປະເທດລາວຂອງພວກເຮົາໂລດ, ເພາະຈະໄດ້ໃກ້ຊິດຕິດແທດກັບກຸ່ມຄົນທີ່ພວກທ່ານກຳລັງປຸກລະດົມຂົນຂວາຍ ແລະ ໃຫ້ການສະໜັບສະໜູນຢູ່. ບໍ່ຈຳເປັນຕ້ອງອອກມາວິພາກວິຈານຢູ່ພຽງແຕ່ນອກປະເທດເທົ່ານັ້ນ, ເພາະເບິ່ງໄປແລ້ວການເຄື່ອນໄຫວຂອງພວກທ່ານນັ້ນ ມັນບໍ່ຕ່າງຫຍັງກັບໝາເຫົ່າເຄື່ອງບິນ. ມັນຢູ່ຫ່າງໄກຈາກຄວາມສຳເລັດ ຫຼືວ່າຈຸດປະສົງທີ່ບັນດາທ່ານຕັ້ງເປົ້າໝາຍເອົາໄວ້ນັ້ນຫຼາຍ. ດ້ານໜຶ່ງ ການເຄື່ອນໄຫວແບບນີ້ຂອງພວກທ່ານນັ້ນ ມັນກໍບໍ່ຕ່າງຫຍັງກັບການຕົວະຍົວະເດັກນ້ອຍ ແລະ ບໍ່ໄດ້ໃກ້ຊິດກັບຜູ້ທີ່ໃຫ້ການສະໜັບສະໜູນພວກທ່ານນັ້ນເອງ. ອີກປະການໜຶ່ງ, ເມື່ອຜູ້ສະໜັບສະໜູນພວກທ່ານຖືກຈັບນັ້ນ, ກັບບໍ່ມີຜູ້ໃຫ້ການຊ່ວຍເຫຼືອພວກເຂົາໃດໆທັງສິ້ນ. ສິ່ງທີ່ຂ້າພະເຈົ້າຢາກສື່ສານໃຫ້ບັນດາທ່ານໄດ້ຮັບຮູ້ນັ້ນກໍຄື ພວກທ່ານຢາກໃຫ້ປະເທດລາວຂອງພວກເຮົາເກີດສົງຄາມກາງເມືອງຄືແບບເກົ່ານັ້ນບໍ? ແລ້ວຊິເອົາເວລາໃດໄປສ້າງໄປສາ, ໄປສ້າງບ້ານແປງເມືອງໃຫ້ມີຄວາມຈະເລີນຮຸ່ງເຮືອງຄືກັບບ້ານເພື່ອນເມືອງທ່ານ? ປະຫວັດສາດຂອງຊາດລາວນັ້ນມີແຕ່ເສິກແຕ່ເສືອມາໂດຍຕະຫຼອດ, ເລີຍບໍ່ທັນໄດ້ສ້າງບ້ານແປງເມືອງເໝືອນບ້ານເພື່ອນເມືອງທ່ານ. ພວກທ່ານຢາກໃຫ້ບ້ານເມືອງຂອງພວກເຮົາກັບໄປເປັນແບບນັ້ນອີກບໍ? ຕົວຢ່າງກໍມີໃຫ້ເຫັນຫຼາຍຢູ່ແລ້ວ. ຈົ່ງເບິ່ງປະເທດອີຣັກ, ລີເບຍ, ຊີເຣຍ, ປາເລສໄຕນ໌ ແລະ ພະມ້າເປັນແບບຢ່າງ. ບ້ານເມືອງ ແລະ ເຮືອນຊານລານແປ້ນຂອງພວກເຂົາເຫຼົ່ານັ້ນແມ່ນຖືກທຳລາຍຈົນໝົດກ້ຽງ. ຂ້າພະເຈົ້າຄິດວ່າພວກທ່ານຄົງບໍ່ຢາກເຫັນບ້ານເມືອງ ຫຼືວ່າປະເທດລາວຂອງພວກເຮົານັ້ນເປັນແບບປະເທດຂອງພວກເຂົາຢ່າງແນ່ນອນ. ໃນເມື່ອເລື່ອງການເມືອງມັນເປັນເລື່ອງຂອງເກມກິລາ, ເມື່ອພວກທ່ານບໍ່ຊະນະສົງຄາມ ຫຼືວ່າບໍ່ຊະນະການແຂ່ງຂັນແລ້ວ, ກໍຕ້ອງຍອມຮັບກະຕິກາທີ່ຄົນອື່ນຂຽນຂຶ້ນມາ ແລະ ພວກທ່ານກໍຕ້ອງພະຍາຍາມຄິດວ່າ ພວກເຮົາທັງລາວໃນ ແລະ ລາວນອກນັ້ນ ຕ່າງກໍເປັນຄົນລາວເໝືອນກັນ. ຄວນກັບມາຮ່ວມມືກັນ, ສະໝານສາມັກຄີ, ສ້າງບ້ານແປງເມືອງ, ພັດທະນາປະເທດລາວຂອງພວກເຮົາ, ພັດທະນາບ້ານເກີດເມືອງນອນຂອງຕົນເອງໃຫ້ມີຄວາມຈະເລີນກວ່າ, ມັນຄົງຈະເປັນການດີ. ຖ້າຫາກວ່າທັງລາວໃນ ແລະ ລາວນອກສາມາດຮ່ວມມືກັນໄດ້, ຜົນປະໂຫຍດມັນກໍຈະຕົກແກ່ປະເທດຊາດ ແລະ ຕົກແກ່ປະຊາຊົນລາວບັນດາເຜົ່າຢ່າງທົ່ວໜ້າ, ຢ່າງຫຼີກລ່ຽງບໍ່ໄດ້ແນ່ນອນ, ທ່ານຜູ້ຊົມ. ປະເທດລາວຂອງພວກເຮົາກໍຈະມີຄວາມຈະເລີນຮຸ່ງເຮືອງເຫຼືອງເຫຼືອມ, ມີຄວາມສີວິໄລບໍ່ນ້ອຍໜ້າໃຜໃນໂລກນີ້ຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.